ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ລາຍງານວ່າຈະສຸມໃສ່ຫຼາຍວຽກຈຸດສຸມໃນການຫັນເປັນອຸດສາຫະກຳ ເພື່ອພັດທະນາເສດຖະກິດໃຫ້ເຂັ້ມແຂງ, ຍືນຍົງ ແລະ ວັດທະນາ, ເຊິ່ງໄດ້ກຳນົດທິດທາງການຫັນເປັນອຸດສາຫະກຳໃນ 5 ປີຕໍ່ໜ້າ, ໂດຍຈະສຸມໃສ່ສາມຂະແໜງການຕົ້ນຕໍຄື ອຸດສາຫະກຳປຸງແຕ່ງ, ອຸດສາຫະກຳພະລັງງານ ແລະ ອຸດສາຫະກຳບໍ່ແຮ່. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບບັນຫາພົວພັນກັບການຫັນເປັນອຸດສາຫະກຳພະລັງງານ ແລະ ບໍ່ແຮ່ ເຊິ່ງເປັນສາມເສົາຄ້ຳຫຼັກໃນການພັດທະນາອຸດສາຫະກຳທີ່ກຳນົດໃນແຜນ 5 ປີຂອງກະຊວງອຸດສາຫະກຳ ແລະ ການຄ້າ. ເປັນອຸດສາຫະກຳບໍ່ໝາຍເຖິງແຕ່ການສ້າງໂຮງງານ, ແຕ່ແມ່ນການຫັນປ່ຽນທີ່ມີລັກສະນະເລິກເຊິ່ງ ແລະ ເປັນພື້ນຖານຂອງການພັດທະນາເສດຖະກິດເຂັ້ມແຂງ, ຍືນຍົງ ແລະ ວັດທະນາ. ຍ້ອນແນວນັ້ນ, ພັກເຮົາຈຶ່ງກຳນົດແນວທາງການຫັນເປັນອຸດສາຫະກຳ ແລະ ທັນສະໄໝ. ເລີ່ມແຕ່ກອງປະຊຸມໃຫຍ່ຄັ້ງທີ 3 ພັກໄດ້ມີທິດນຳກຳນົດທິດທາງ ແລະ ຍຸດທະສາດການຫັນເປັນອຸດສາຫະກຳ ແລະ ລັດຖະບານກໍໄດ້ຫັນທິດນຳດັ່ງກ່າວເປັນແຜນການກໍຈິງ, ແຕ່ການຫັນເປັນອຸດສາຫະກຳໃນໄລຍະຜ່ານມາ ຍັງປະເຊີນກັບອຸປະສັກ ແລະ ສິ່ງທ້າທາຍຫຼາຍຢ່າງ ເປັນຕົ້ນ ໂຄງສ້າງເສດຖະກິດ, ພູມິປະເທດ, ຂະໜາດຕະຫຼາດ, ພື້ນຖານໂຄງລ່າງທີ່ຈຳກັດ, ນະໂຍບາຍທີ່ບໍ່ທັນເປັນລະບົບຊັດເຈນ ແລະ ການຈັດຕັ້ງປະຕິບັດທີ່ຍັງບໍ່ທັນມີປະສິດທິຜົນດີ. ດັ່ງນັ້ນ, ຂະແໜງອຸດສາຫະກຳ ແລະ ການຄ້າ ໄດ້ກຳນົດທິດທາງການຫັນເປັນອຸດສາຫະກຳໃນ 5 ປີຕໍ່ໜ້າ, ໂດຍຈະໄດ້ສຸມໃສ່ສາມຂະແໜງການຕົ້ນຕໍຄື ອຸດສາຫະກຳປຸງແຕ່ງ, ອຸດສາຫະກຳພະລັງງານ ແລະ ອຸດສາຫະກຳບໍ່ແຮ່. ພ້ອມນີ້, ເພື່ອສົ່ງເສີມການຫັນເປັນອຸດສາຫະກຳໃນຂະແໜງບໍ່ແຮ່, ກະຊວງຈະຈັດລຳດັບຄວາມສຳຄັນຂອງແຮ່ທາດທີ່ເປັນທ່າແຮງສູງສຳລັບການພັດທະນາ, ໂດຍອີງໃສ່ຄວາມດຶງດູດທາງດ້ານການຄ້າ ແລະ ຕະຫຼາດ ແລະ ແຮ່ທາດທີ່ເປັນເປົ້າໝາຍການພັດທະນາຂອງລາວ, ຈຳກັດ ຫຼື ຫ້າມການສົ່ງອອກແຮ່ດິບທີ່ກຳນົດເປັນແຮ່ທາດບຸລິມະສິດ ເພື່ອການປຸງແຕ່ງເປັນອຸດສາຫະກຳແບບຕ່ອງໂສ້ ເພື່ອຮັບປະກັນໃຫ້ມີວັດຖຸດິບພຽງພໍ ເພື່ອດຶງດູດການລົງທຶນຂະໜາດໃຫຍ່, ຄັດເລືອກ ຫຼື ປະມູນເອົານັກລົງທຶນທີ່ມີຄຸນນະພາບ ເພື່ອມາເປັນຄູ່ຮ່ວມຍຸດທະສາດພັດທະນາອຸດສາຫະກຳແບບເປັນລະບົບຕ່ອງໂສ້ ແຕ່ຕົ້ນນ້ຳໄປຫາກາງນ້ຳ ແລະ ປາຍນ້ຳ, ສົ່ງເສີມການພັດທະນາອຸດສາຫະກຳກາງນ້ຳ ແລະ ປາຍນ້ຳ, ໂດຍສະເພາະແຮ່ທາດທີ່ມີປະລິມານສະສົມຫຼາຍ ເປັນຕົ້ນ ບອກຊິດ, ເກືອໂປຕັດ, ເຫຼັກ, ຄຳ, ທອງ ແລະ ແຮ່ທາດຫາຍາກ, ສົ່ງເສີມການຮ່ວມມືກັບລັດວິສາຫະກິດ ຫຼື ວິສາຫະກິດພາຍໃນ ແບບເປັນບໍລິສັດຫຸ້ນສ່ວນ ເພື່ອຜູກມັດການພັດທະນາ ແລະ ຖ່າຍທອດຄວາມຮູ້ວິຊາການ ແລະ ເຕັກໂນໂລຊີໃຫ້ແກ່ວິສາຫະກິດພາຍໃນ, ສົ່ງເສີມການພັດທະນາຊັບພະຍາກອນມະນຸດ, ໂດຍສະເພາະໃນຂົງເຂດບໍ່ແຮ່, ຖ່າຍທອດຄວາມຮູ້, ເຕັກໂນໂລຊີ ແລະ ການຄົ້ນຄວ້າວິໄຈ ເພື່ອໃຫ້ເກີດຄັງຄວາມຮູ້ ແລະ ການພັດທະນານະວັດຕະກຳ, ໂດຍການກຳນົດເປັນເງື່ອນໄຂຕິດພັນກັບການໄດ້ຮັບສິດລົງທຶນ ແລະ ພັດທະນາແຮ່ທາດຢູ່ລາວ. ພ້ອມນີ້ໃຫ້ສົ່ງເສີມການນຳໃຊ້ ແລະ ຈັດຊື້ວັດຖຸດິບ ແລະ ວັດຖຸເຄິ່ງສຳເລັດຮູບ ເພື່ອສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ພາຍໃນເຮັດໃຫ້ການຜະລິດ, ຈັດຊື້ ແລະ ສະໜອງໃຫ້ແກ່ການຜະລິດຂອງໂຄງການບໍ່ແຮ່ຂະໜາດໃຫຍ່, ປັບປຸງນິຕິກຳ ແລະ ບັງຄັບໃຊ້ຫຼັກການ ແລະ ມາດຕະການທາງດ້ານສິ່ງແວດລ້ອມ, ສັງຄົມ ແລະ ການບໍລິຫານ ESG ເພື່ອໃຫ້ສາມາດຄຸ້ມຄອງ, ນຳໃຊ້ ແລະ ພັດທະນາແຮ່ທາດໃຫ້ເກີດປະໂຫຍດສູງສຸດ, ຈຳກັດຄວາມສ່ຽງ ແລະ ຜົນກະທົບທາງດ້ານລົບຕໍ່ສິ່ງແວດລ້ອມ, ສັງຄົມ, ປະຊາຊົນ ແລະ ປາກົດການຫຍໍ້ທໍ້ຕ່າງໆ. ມາດຕະການເຫຼົ່ານີ້ໄດ້ຖືກກຳນົດໃນເຈັດຫຼັກການປະເມີນບໍລິສັດພັດທະນາບໍ່ແຮ່, ແຕ່ມີຄວາມຈຳເປັນຕ້ອງປັບປຸງຕື່ມ.